ແມ່ເຈົ້າວ່າແນວໃດຊະລະ? ຮະ? ແມ່ເຈົ້າວ່າແນວໃດ? ແມ່ເຂົາບອກວ່າໃຫ້ພັກວຽກກ່ອນ ຊ່ອຍວຽກແມ່ກ່ອນ ແມ່ແບບຮູ້ສຶກວ່າບໍ່ໄຫວ ແລ້ວກະເມື່ອຍນຳ ແມ່ເຂົາບອກວ່າ ແລ້ວກະຮູ້ສຶກວ່າເຈັບຫົວ. ອັນນີ້ກອງຟືນນ້ອງປັອບບໍ່ເນາະ? ຄືວ່າເຫັນໃນຫຼາຍໆຄລິບ ນ້ອງເພິ່ນບໍ່ໄດ້ໄປວຽກບໍ່ ພີ່ນ້ອງເນາະ. ເອົ້າ ມື້ນີ້ກໍເລີຍຖືໂອກາດເຂົ້າມາແວະເບິ່ງນ້ອງເພິ່ນກ່ອນ ພີ່ນ້ອງເນາະ. ຢູ່ຢູ່ບໍ່ ບໍ່ໄປເຮັດວຽກຈັກເນາະ. ໂອ້ ແມ່ນບໍ່ລະ ສວດໆຢູ່. ໂອ້ ໂຕເນາະ. ມາກໍຊື້ແລ້ວມື້ວານ ມາມື້ນີ້ ຂະໜາດປາຫວາຍກໍຍັງບໍ່ເຫຼືອ ພີ່ນ້ອງເນາະ. ນ້ຳຫວາຍນີ້ກໍໄດ້ ເອົາເລື່ອງແທ້ ນ້ອງປັອບ. ປາໂຕ ໃສ ປາໂຕ ແປນເອີເຕີດບາດນີ້ເນາະ. ສະບາຍດີທາງນ້ອງປັອບ. ໂດຍ ສະບາຍດີທາງນ້ອງປັອບນຳ ພີ່ນ້ອງເນາະ. ເອົາໄມ້ ໄອ້ມີຕົວດຽວຫຼາຍເນາະ. ໂດຍ ເອົາໄປຫຍັງ? ບໍ່ໄດ້ໄປວຽກມື້ນີ້ເນາະ ທຳຄວາມສະອາດເດີ່ນ. ທຳຄວາມສະອາດ. ກວາດໄວ້ ໄປແລ້ວຈັ່ງເຜົາເນາະ. ໂດຍ. ເພາະໂຕປາຫວາຍກໍບໍ່ເຫຼືອນີ້. ເຈົ້າບໍ່ຢ້ານນ້ຳມັນຕຳບໍ່ລະ? ເຈົ້າບໍ່ຢ້ານນ້ຳມັນຕຳບໍ່? ຖ້າວ່າຫວາຍເຮົາ ໂຕໃດເຮົາກິນໄດ້ນີ້ຮະ? ມັນມີແຕ່ໂຕອ່ອນບໍ່ນີ້? ບໍ່ເຄີຍເກັບຫວາຍຈັກເທື່ອ ພີ່ນ້ອງເນາະ ເຄີຍແຕ່ກິນ. ໂອ້ຍ ນ້ຳເປັນຕາຢ້ານ ທຳຈ້ວງເຂົ້າໄປນີ້ພໍແຮງໂລດ ພີ່ນ້ອງ. ອັນນີ້ໜ້າຊິກິນໄດ້ອ່ອນໆເນາະ ກໍຊິຄ້າຍຄືໜໍ່ໄມ້ຫັ້ນແຫຼະ ພີ່ນ້ອງເນາະ. ທັກທາຍເດີພີ່ນ້ອງເດີເນາະ ກັບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ເປີດຄລິບເປີດພາບມາມື້ນີ້ກໍພີ້ແຫຼະ ຢູ່ທີ່ດິນແປງໃໝ່ຂອງນ້ອງປັອບເພິ່ນ ພີ່ນ້ອງເນາະ. ໂອ້ຍ ດີອົກດີໃຈນຳນ້ອງເພິ່ນຫຼາຍເນາະ. ມື້ວານນີ້ກໍຍິ້ມທັງນ້ຳຕາ ລາວກໍໄດ້ດີໃຈ. ຝັງດີແລ້ວບໍ່ນີ້? ຮະ? ຝັງດີ ຝັງແໜ້ນຄັກແລ້ວບໍ່ນີ້? ໂດຍ. ເອົາ ຂຸດເລິກໆ ຝັງແໜ້ນໆ ໄດ໋ ໂດຍ ເນາະ. ເດັກນ້ອຍມາດຶງຫຼັກນີ້ ຮອດຊິໄດ້ວັດແທກໃໝ່ອີກໄດ໋ນີ້. ໂດຍ. ໝູ່ບ້ານເພິ່ນຊ່ວງນີ້ຊິສະອາດແດ່ພີ່ນ້ອງເນາະ. ແປນ ໃບໄມ້ແທບຊິບໍ່ມີເລີຍເນາະ ທັງທີ່ມີແຕ່ຕົ້ນໄມ້ກໍໄດ້. ວ່າໂຕທາງອ້າຍຄິດວ່າເຈົ້າໄປເຮັດວຽກແທ້ມື້ນີ້. ບໍ່ໄດ້ໄປ. ໂອ້ ເຫັນໃນຄລິບຫຼາຍໆຄົນ ເອົ້າ ວ່ານ້ອງເພິ່ນບໍ່ໄດ້ໄປເຮັດວຽກບໍ່? ໂດຍ. ລາວກໍເລີຍພະຍາຍາມສາກແບັດໂທລະສັບ ແລ້ວກໍເຂົ້າມາຫານ້ອງເພິ່ນເນາະ. ເຮັດແຕ່ຈັກໂມງອັນນີ້? ແຕ່ 7 ໂມງ. ແຕ່ 7 ໂມງເຊົ້າພຸ້ນ. ໂດຍ. ໂອ້ ໂຕ ເຮັດໄປນຳ ຍິ້ມໄປນຳ ດີໃຈໄປນຳເນາະ ເນາະ. ເນາະ ມີໃຜແດ່ລະເຂົ້າມາມື້ນີ້? ເຂົ້າມາເບິດແລ້ວ. ເຂົ້າມາເບິດແລ້ວ ເຫຼືອແຕ່ທາງບ່າວເຜິ້ງ ໄຄຫຼ້າກັບລຸງເຮີມ ພີ່ນ້ອງເນາະ. ເພາະວ່າໄປຖ້າອຸປະກອນຢູ່ບ້ານນ້ອງໃຈດີເພິ່ນ ພີ່ນ້ອງເນາະ. ເບິດຈັກກໍແລ້ວກໍຫວາຍນີ້? ເບິດຈັກຕົ້ນແລ້ວຕົ້ນຫວາຍນີ້? ຍັງບໍ່ໄດ້ຕັດ. ຍັງບໍ່ໄດ້ຕັດ ເອົາໄວ້ກິນເນາະ. ຕົ້ນພໍ່ເຖົ້າພຸ້ນນະ. ບອກພໍ່ເຖົ້າເພິ່ນ ເພິ່ນໃຫ້ເອົາມາກິນ ເພິ່ນໃຫ້ກໍກິນ ເພິ່ນບໍ່ໃຫ້ກໍຖືວ່າຢ່າ. ຕ້ອງຂໍເພິ່ນກ່ອນເນາະ. ໂດຍ. ນີ້ເດ້ພີ່ນ້ອງເນາະ ຂອງນ້ອງເພິ່ນກໍຊິຜ່ານີ້ແຫຼະເນາະ ວິດຢູ່ຕົ້ນຫວາຍນີ້ກໍໄດ້ ແຄ່ຕັດກິ່ງມັນອອກແລ້ວກໍພໍ. ນ້ອງເພິ່ນຊິໄດ້ກໍຫວາຍສອງກໍພຸ້ນເດ້ເນາະ ແຕ່ວ່າຍັງເປັນກໍຫວາຍເພິ່ນຢູ່ ຖ້າວ່າຊິກິນກໍໄດ້ຂໍເພິ່ນຄືເກົ່າເນາະ. ເທົ່າແຕ່ຢູ່ໃນພື້ນທີ່ເຮົາຊື່ໆ ເອົາສະອາດສະອ້າງ ຕັດເປົ່າແປນຄັກອີ່ຫຼີນີ້ເນາະ. ທາງທີມງານແຈ້ງຢູ່ບໍ່ວ່າງົບທາງທີມງານເພິ່ນເຫຼືອເທົ່າໃດລະ? ເຫຼືອ 10 ລ້ານເນາະ. ຍັງນຳບ່າວບຸນສາລະວັນບໍ່? ໂດຍ. ຍັງນຳບ່າວບຸນສາລະວັນຄົນດຽວເນາະ. ກັບບ່າວລີ. ກັບບ່າວລີ. ໂດຍ. ລວມເບິດ 10 ລ້ານ. ໄດ້ບໍ່ສາວ ບໍ່ຮູ້ຄືກັນ. ໂອ້ ເນາະ ກໍມີແຕ່ຊິໄດ້ໂອ້ລົມກັນຕື່ມອີກພີ່ນ້ອງເນາະ ເລື່ອງນີ້ແຫຼະ ເສົາບ້ານເສົາເຮືອນ ຫຼືແນວໃດເນາະ ຫຼືວ່າປັບທີ່ປັບທາງເນາະ. ເບິ່ງທີ່ເບິ່ງທາງນີ້ກໍຢາກສະຫຼົບໜ້ອຍໜຶ່ງ ຢາກສະຫຼົບລົງໄປທາງນີ້ເນາະ ນ້ຳໄຫຼລົງພຸ້ນ. ບໍ່ເທົ່າວ່າແນວໃດກໍໃຫ້ທີມງານໂອ້ລົມກັນເບິ່ງ ຜູ້ທີ່ມີງົບປະມານຫັ້ນແຫຼະພີ່ນ້ອງເນາະ ປັບໜ້າດິນ ຫຼືວ່າຈັ່ງໃດກໍເບິ່ງກັນຕື່ມອີກເນາະ. ຖ້າລຸ້ນໄປນຳກັນ. ຖ້າລຸ້ນໄປນຳກັນເນາະນ້ອງເນາະ. ໂດຍ. ເພິ່ນໃຫ້ແນວໃດກໍເອົາແນວນັ້ນເນາະນ້ອງເນາະ. ໂດຍ. ປັບລົງນີ້ບາດນີ້ ໂອ້ ຖືວ່າ ຄືວ່າຫຼາຍເດ້ພີ່ນ້ອງເນາະ 20 ຄູນ 20 15 ລ້ານເນາະ ແລ້ວເພິ່ນກໍຊິຄິດວ່າເປັນລູກເປັນຫຼານຢູ່ນຳກັນມາແຕ່ດົນແຕ່ນານແດ່ພີ່ນ້ອງເນາະ. ເພິ່ນກໍເລີຍລົດລາຄາໃຫ້. ເພິ່ນກໍເລີຍລົດລາຄາໃຫ້ ໂດຍ ເພິ່ນກໍເລີຍໃຫ້ຫຼາຍແດ່ວ່າຊັ້ນຊະ 20 ຄູນ 20 ເພິ່ນ ຕົ້ນດູ່ເພິ່ນນີ້ກໍໃຫຍ່ຄັກອີ່ຫຼີນີ້ເນາະ. ຜູ້ໃດ ອັນນີ້ບໍ່ແມ່ນຕົ້ນດູ່ ບໍ່ ພຸ້ນນະ ຕົ້ນນະພຸ້ນ ຕົ້ນໃຫຍ່ພຸ້ນໃດເນາະ. ແມ່ນບໍ່? ແມ່ນ ຕົ້ນດູ່ຕົ້ນນະ ອຶບ. ລະວັງເດີ ດຽວຊິຕົກຂຸມຢູ່ທາງຫຼັງນະ. ຂຸມບໍ່ຊະນີ້? ໂອ້ ໄມ້ນ້ອຍແທ້ຕິດໄວ້ກະເນາະ ຍ່າງມືດ ຄ່ຳມາກໍຄ່ຳຄືນ ຕົກລົງນີ້ນີ້ ຮ້ອງເວີກເວີກ ກໍບໍ່ມີໃຜເຫັນເດ້ນີ້ ນອກຈາກວ່າມີຄົນຍ່າງມາສ່ອງເບິ່ງ. ຕົ້ນໄມ້ນີ້ຖືວ່າໂອເຄເລີຍພີ່ນ້ອງເນາະ ຕົ້ນໄມ້ດູ່ຕົ້ນນີ້ ແດດສ່ອງລົງມາແທບຊິບໍ່ໄດ້ເລີຍ. ຕົ້ນກ້ວຍປ່າບໍ່ຫຼ້ານີ້? ນີ້ ແມ່ນເດີ ປູກເອົາ ຕົວນີ້ກິນ ໂອ້ ແຊບໄດ໋. ໂອ້ ໄດ້ໝາກກ້ວຍເນາະ. ໂດຍ ແຕ່ວ່າເປັນກ້ວຍເຂົາຄືເກົ່າ. ກ້ວຍເຂົາຄືເກົ່າ. ໂດຍ. ເບິ່ງ ເປັນໝາກແລ້ວໃດ໋. ໂອ້ ຕົ້ນກ້ວຍແບບບ້ານນ້ອງຕົ້ນກ້າເດ້ພີ່ນ້ອງເນາະນີ້. ກ້ວຍຫຍັງນ້ອງເພິ່ນເອີ້ນ ເລັບມືນາງບໍ່? ກໍບໍ່ຮູ້ຊື່. ປຽດ ຮະ? ຈຽດໄກ. ໂດຍ. ພາສາລາວເທິງຈຽດໄກພີ່ນ້ອງເນາະ. ມື້ນີ້ໄດ້ແຕ່ຮຽນແຕ່ພາສາຊົນເຜົ່າເພິ່ນເນາະ. ອໍ ສະອາດຄັກເດ້ນີ້ເນາະ. ຂ້ອຍວ່າບໍ່ເກີນມື້ອື່ນມື້ຮືນີ້ ຂ້ອຍວ່າແປນເບິດນີ້ລະເຮັດນີ້. ອາດຈະຍັງ. ອາດຈະຍັງເນາະ ປະ ພັກ ຫາວຽກຫາງານເຮັດເນາະ. ໂດຍ. ອໍ ຂໍເພິ່ນພັກມື້ໜຶ່ງຊື່ໆບໍ່ນ້ອງ? ໂດຍ. ກໍຖ້າເບິ່ງນຳກັນ ເພາະວ່າທາງແມ່ບອກວ່າໃຫ້ອອກຊ່ອຍວຽກແມ່ນຳ ບອກຊິໄປເສຍຫຍ້ານຳແມ່. ໂອ້. ເພາະວ່າຊ່ວງນີ້ຫັ້ນແດດແບບມັນແຮງໂພດ ຕັ້ງ 38 ອົງສາບາງມື້ ແບບແມ່ຂ້ອຍກໍແບບເຮັດບໍ່ໄຫວຄືກັນ ເຮັດເບິດມື້ ແລ້ວກໍເຮັດເຄິ່ງມື້ເອົາ. ໂດຍ. ແຕ່ວ່າແມ່ຂ້ອຍກໍຍັງໄປເບິດມື້. ເພາະວ່າຂ້ອຍອອກ ຂ້ອຍຊິໄປເຄິ່ງມື້ ແລ້ວມັນກໍຊິໄດ້ຫຼາຍ. ໂດຍ. ອໍ ຄືວ່າຍັງບໍ່ຮູ້ແນ່ບໍ່ນອນວ່າຊິເຮັດງານຕໍ່ ຫຼືວ່າຊິອອກມາຊ່ອຍວຽກເສຍຫຍ້າມັນແມ່ເນາະ. ໂດຍ. ເພາະວ່າເຮົາປູກໄປແລ້ວ ເຮົາຊິປະລະເລີຍ ມັນກະຊິເສຍເຫື່ອເສຍແຮງ ເຮົາປູກໄປຊື່ເລີຍເນາະ. ໂດຍ. ເອົາ ພີ່ນ້ອງເນາະ ກະສຸດແລ້ວແຕ່ນ້ອງເພິ່ນເນາະ. ໂດຍ. ອັນນັ້ນກະໜ້າທີ່ຮັບຜິດຊອບ ອັນນີ້ກະໜ້າທີ່ຂອງເສົາຫຼັກຂອງບ້ານ ກະນ້ອງເພິ່ນຄືເກົ່າ. ວ່າຊິປະໃຫ້ແມ່ເຮັດ ແມ່ກະອາຍຸຫຼາຍແລ້ວ ວ່າຊັ້ນຊະເນາະ. ເອົາເນາະ ເຮັດແລ້ວແຕ່ນ້ອງເພິ່ນຊິເລືອກເອົາໄດ້ພີ່ນ້ອງເນາະ. ແມ່ເຈົ້າວ່າແນວໃດຊະລະ? ຮະ? ແມ່ເຈົ້າວ່າແນວໃດ? ແມ່ເຂົາບອກວ່າໃຫ້ພັກວຽກກ່ອນ ຊ່ອຍວຽກແມ່ກ່ອນ ແມ່ແບບຮູ້ສຶກວ່າບໍ່ໄຫວ ແລ້ວກະເມື່ອຍນຳ ແມ່ເຂົາບອກວ່າ ແລ້ວກະຮູ້ສຶກວ່າເຈັບຫົວ. ໂດຍ ໂດຍ ເນາະ. ເພາະແດດຊ່ວງນີ້ແຮງເດ້ ຂະໜາດເຮົາຢູ່ເຮືອນຊື່ໆນີ້ຍັງເຈັບເລີຍເດ້. ແມ່ນແລ້ວ. ບາງມື້ ມື້ນີ້ທາງອ້າຍກໍຍັງໄດ້ອອກມາແຕ່ສອງຮອບໜຶ່ງເນາະ. ໂດຍ. ເພາະວ່າອອກມາບໍ່ໄດ້ພີ່ນ້ອງເນາະ ຄົນນ່ະອອກໄດ້ ແຕ່ວ່າໂທລະສັບມັນອອກບໍ່ໄດ້ເນາະ. ນີ້ກໍຈັກຊິຖ່າຍໄດ້ຈັກນາທີເນາະ ໂທລະສັບດັບໄປກໍຂໍໂທດຂໍອະໄພນຳຫຼາຍໆ. ປັດຄັກປັດແນ່ອີ່ຫຼີນີ້ເນາະ. ເຮັດໄປນີ້ແຫຼະເນາະ. ໂດຍ. ຂອງເຮົາ ເຮົາຢາກໄດ້ງາມກໍເຮັດເອົາເນາະ. ແມ່ຈະໄປໃສສະຫຼະມື້ນີ້? ໄປໃສ ເຮົາໄປຟັງອັນນັ້ນເມື່ອກີ້ນີ້ ແລ້ວແມ່ເຮົາກໍຫາກອອກໄປ. ບ່າຍໄດ້ນີ້ ບ່າຍແກ່ໆ ພີ່ນ້ອງເນາະ. ໂດຍ. ໂອ້ ບໍ່ມີພືດມີຜັກກິນໄດ້ອີກບໍ່? ບໍ່. ຕົ້ນຍານາງບໍ່ມີເນາະ ຕົ້ນຍານາງເນາະ. ບໍ່ມີ. ທາງບ້ານເຈົ້ານີ້ຫາຍາກເນາະ. ໂດຍ ຫາຍາກ ບໍ່ມີ ມີແຕ່ຊື້ເອົາ. ມີຊື້ເອົາ ເພິ່ນກໍເອົາມາແຕ່ສະຫວັນພຸ້ນແຫຼະເນາະ. ໂດຍ. ເປັນໃບມາພີ່ນ້ອງ ເປັນຕົ້ນນີ້ຫາຍາກ. ເອົາມາປູກທາງນີ້ຄືຊິງາມບໍ່ເວົ້າ? ບໍ່ ປູກໄປແລ້ວມັນຕາຍ. ຕາຍບໍ່? ໂດຍ ແຕ່ກີ້ກໍມີຢູ່ ແລ້ວມັນຄ່ອຍຕາຍເບິດ. ມັນຊິມັກດິນຊາຍບໍ່ພີ່ນ້ອງເນາະ? ດິນຊາຍຄືກັນ ແບບຢູ່ຝັ່ງຫັ້ນເດ້ ຢູ່ຝັ່ງແຖວນ້ຳທະເລ ນ້ຳເຊນະ. ແຕ່ມັນກໍຕາຍ ເພາະວ່າເຮົາເຮັດສວນເບິດ ແລ້ວທີນີ້ແບບ ເປັນທາງບໍ່? ໂດຍ ມັນຕາຍເບິດ ມັນບໍ່ປົງຂຶ້ນອີກ. ຊິໄດ້ເນາະ ທາງນີ້ບັດຂາດຍານາງ ທາງບ້ານເຮົາບັດຂາດພືດພັນແບບບ້ານເພິ່ນຫຼາຍຄືກັນນະ. ຕົ້ນມະຂາມນ້ອຍນີ້ເອົາໄວ້ເດີຫຼ້າເດີ. ບໍ່ໄດ້ ນີ້ ເອົາອອກ. ເອົາຫຍັງມາໄວ້ຮົ່ມ? ບໍ່ຮົ່ມດອກ ນີ້ຢູ່ຕົ້ນເຮົາບັກຫຼາຍໆ ເຮົາຊິບໍ່ເອົາອອກ ເຮົາຊິອະນາໄມນີ້ແນວໃດ? ອ້າວ ເດີ່ນບັກໃຫຍ່ໜຶ່ງ ເອົາໄວ້ ບໍ່ໃຫຍ່ດອກ ນີ້ບໍ່ ມີແຕ່ບ່ອນນີ້ນີ້ ເອົາໄວ້ຕັ້ງຕຽງຢູ່ຫັ້ນ. ໂອ້ຍ ເອົາສຸດແລ້ວແຕ່ເຈົ້າແຫຼະເນາະ. ຖຽງບ່ອນນີ້ເອົາກໍໄດ້ ເພາະເຮົາຖົມດິນເດ້ ມັນຊິຖຽງ. ເພາະວ່າຕົ້ນມະຂາມນີ້ມີຫຼາຍຕົ້ນຢູ່ ສ່ຳຊິກິນ. ອັນນີ້ກໍຕົ້ນເຮົາ ຕົ້ນໜ້າບ່າວກໍສ່ຳຕົ້ນເຮົາ ບ່ອນຫັ້ນ 2 ເມດ ມີສອງຕົ້ນ. ໂດຍ. ສ່ຳຊິກິນແລ້ວ. ເອົາເນາະ. ໂດຍ. ຈັກວ່າ ຢ້ານວ່າຢາກໄດ້ຮົ່ມຫັ້ນແຫຼ້ວ. ບໍ່ເອົາແລ້ວ. ບໍ່ເອົາເລີຍເນາະ ມັນຮົ່ມຫຼາຍເລີຍເນາະ. ເດີ່ນຫຼາຍກວ່າ. ບັດອັນນີ້ເດ້ຊະ ຂຸມມັນຊິເພິ່ນຂຸດນີ້ເດ້ຊະ. ຂຸມໂຕນີ້ ຄັນເຮົາມີເງິນກໍເຮັດເປັນຫ້ອງນ້ຳ ຢາກຫຍັງ. ໂອ້ ເຮົາມີເງິນກໍປະກ່ອນ. ໂດຍ. ໂອ້ ເຮັດນະ ຫ້ອງນ້ຳເທິງນີ້ ນ້ຳຊິໄຫຼໄປໃສນີ້? ມີແຕ່ເຮັດຢູ່ລຸ່ມພຸ້ນແຫຼ້ວ. ຊິໃສ່ທໍ່ອີກ. ວ່າຊິເຮັດເປັນຢູ່ລຸ່ມຫັ້ນກໍໄດ້ ເພາະວ່າຂຸມຕົວເກົ່າເຮົາກໍຍັງຢູ່. ເຮັດຢູ່ລຸ່ມພຸ້ນ ທາງອ້າຍຄິດວ່າເນາະ ຖ້າວ່າມີເງິນເປັນຫຍັງນະ. ໜ້າບ່າວອີກ ເພາະວ່າເປັນຂຸມໜ້າບ່າວຢູ່ແລ້ວ. ໂດຍ. ພໍ່ນ້ອງແອນນີ້ບໍ່ ໜ້າບ່າວເຈົ້າ? ໂດຍ. ເວົ້າເຖິງນ້ອງເພິ່ນ ພີ່ນ້ອງ ນ້ອງເພິ່ນກໍເສຍແລ້ວ ແຕ່ອ້າຍເພິ່ນຊື່ຫຍັງກໍ ອ້າຍເພິ່ນ? ຮະ? ໜ້າບ່າວເຈົ້າຊື່ຫຍັງກໍ? ຊື່ ຂໍອະນຸຍາດເດີ ຊື່ ໂດຍ. ທ້າວມາບໍ? ທ້າວມາ. ໂດຍ. ເນາະ ເພິ່ນຊື່ອ້າຍມາ ຫຼືວ່າ ໂດຍ ທ້າວມາ ບ້ານເຂົາເອີ້ນ. ໂດຍ. ເນາະ ຂຶ້ນໜ້າດ້ວຍທ້າວເດ້. ໂດຍ. ຕາໂຕຮ້ອນ ກະເຕົາລຶ. ໂດຍ. ເອົາ ພັກເຊົາກ່ອນກໍໄດ້ຫຼາຍ ມັນຮ້ອນຫຼາຍເນາະ. ໂດຍ. ພີ້ໆໆ ມາຕະກູຢູ່ພີ້ກ່ອນເນາະ. ເວົ້າເປັນຢູ່. ມາຕະກູອີກ. ເວົ້າເປັນໄດ໋. ແມ່ນບໍ່? ມາແຕ່ຫຼາຍປີແລ້ວ 2 ປີແລ້ວ. ໂດຍ. ເນາະ ໂຕພີ່ນ້ອງເນາະ ຮອດນີ້ເນາະຫຼານເນາະ. ໂດຍ. ເລາະຂ້າງກໍໄຜ່ມາ. ໂດຍ. ໃສ່ກໍໜໍ່ໄມ້ໄລ່ນີ້. ໂດຍ. ໜໍ່ໄມ້ໄລ່ບໍ່ຫຼະ ຫຼືໜໍ່ໄມ້ບົງ? ໜໍ່ໄມ້ໄລ່. ໄມ້ໄລ່ ແລ້ວກໍເລາະຫັ້ນເນາະ ລົງໄປຫັ້ນພີ່ນ້ອງເນາະ. ໂຕ ຕົ້ນໝາກມີ້ນີ້ເອົາໄວ້ບໍ່? ບໍ່ຮູ້ຄືກັນ ເພິ່ນສັ່ງຕັດກໍຊິຕັດ. ນີ້ເນາະ ຕົ້ນໝາກມີ້ ສ່ວນມາກທາງນີ້ຕົ້ນໝາກມີ້ຫຼາຍໆເລີຍເນາະ. ກໍໜໍ່ໄມ້ສັງໄພອັນນີ້ເນາະ. ໂດຍ ໜໍ່ໄມ້ສັງໄພ. ງາມເດ້ ໜໍ່ໄມ້ທາງບ້ານເພິ່ນຫຼາຍພ້ອມພີ່ນ້ອງເນາະ. ໂຕ ຍັງບໍ່ມີຂ່າວດີມາແຈ້ງເພີ່ມເຕີມ ມີແຕ່ທາງເບົາລີກັບເບົາບຸນເດີພີ່ນ້ອງເດີເນາະ. ໂດຍ. ຍັງຢູ່ ທີ່ຮູ້ແນ່ໆ ມີແຕ່ 10 ລ້ານພຸ້ນລະ. ໂດຍ. ເນາະ ກະລຸ້ນເບິ່ງພີ່ນ້ອງເນາະ ວ່າຊິເພີ່ມເຕີມຫຍັງ ຫຼືວ່ານ້ອງເພິ່ນຊິມີຂ່າວດີຫຍັງ ເຮົາກະຖ້າເບິ່ງນຳກັນ. ໂດຍ ເນາະ ຖ້າລຸ້ນໄປເບິ່ງນຳກັນ. ໂດຍເນາະ ຫຼືວ່າຊິ ໂດຍ ປັບດິນກ່ອນບໍ່ ຫຼືແນວໃດ. ໂດຍ. ເນາະ ກໍແລ້ວແຕ່ຈຸດປະສົງຂອງທາງຜູ້ໃຫຍ່ເພິ່ນພີ່ນ້ອງເນາະ. ໂດຍ. ທາງເຮົາກໍເປັນແຂນເປັນຂາໃຫ້ເນາະ ຫຼືວ່າເປັນສະພານບຸນໃຫ້ຜູ້ໃຫຍ່ເພິ່ນພີ່ນ້ອງເນາະ. ໂດຍ. ໄດ້ສ່ຳໃດກໍສ່ຳນັ້ນພີ່ນ້ອງເນາະ. ໂດຍ. ໂຕ ຮ້ອນແຮງອີ່ຫຼີມື້ນີ້. ໂດຍ. ມື້ນີ້ມີໃຜ ໝູ່ເຈົ້າມີໃຜເຂົ້າມາຫາຫຼິ້ນມາແອ່ນນຳແດ່ລະ? ມັນບໍ່ມີ ເພາະວ່າໝູ່ກໍເຮັດວຽກຄືກັນ. ໝູ່ເຮັດວຽກເນາະ. ໂດຍ. ມື້ເຊົ້ານີ້ຄືເຫັນນ້ອງນັກຮຽນຜູ້ໜຶ່ງມາ ທາງຊ່ອງໃຜກໍ ເປັນນ້ອງສີ ນ້ອງຂອງຂ້ອຍນີ້. ນ້ອງແທ້ໆນີ້ບໍ່? ໂດຍ. ໂອ້ ເພິ່ນເຂົ້າໂຮງຮຽນຫ້ອງໃດແລ້ວລະ? ປ.3. ປ.3. ໂດຍ. ຈັກປີແລ້ວ? 13 ບໍ່ ຫຼື 12 ປະມານນີ້. ຫ້ອງ ປ.3 ເພິ່ນຮຽນຢູ່ຫ້ອງໃດ? ບ້ານໃດ? ຢູ່ບ້ານຂ້ອຍນີ້. ຢູ່ໃນຂ້ອຍຕົວນີ້ນີ້. ໂດຍ. ໂອ້ ນ້ອງໃຈດີ ນ້ອງແຕ່ງຈິງ ນ້ອງນະ ຄືວ່າເຂົ້າຢູ່ຫ້ອງ ປ.5 ອາຍຸ 12 13 ປີນີ້. ຢູ່ນີ້ຄືກັນບໍ່? ແມ່ນ. ໂດຍ. ຢູ່ ອາດຊິຮຽນເກັ່ງເດ້ ນ້ອງຂ້ອຍອາດຊິຮຽນບໍ່ເກັ່ງ. ໂອ້ ເພິ່ນຂຽນຊື່ເຈົ້າຂອງໄດ້ແລ້ວບໍ່? ໄດ້. ຫັ້ນ ກໍບໍ່ຮູ້ຄືກັນ ໄດ້ແລ້ວ. ປ.3 ເພິ່ນຂຽນໄດ້ເລີຍ ປ.5 ເພິ່ນຂຽນບໍ່ໄດ້ພີ່ນ້ອງເນາະ. ເອົາ ຫຼືວ່ານ້ອງໆເພິ່ນຮຽນກ່ອນແຫຼະ ຂຶ້ນທຸກປີທຸກປີແຫຼະ ຢ້ານວ່າອາຈານເອົາຂຶ້ນຫຼືແນວໃດພີ່ນ້ອງເນາະ. ເອົາ ໂອ້ ທາງນີ້ປ່າບັກນັດເພິ່ນກໍຫຼາຍພໍແລ້ວເນາະ. ໂດຍ. ເຂົ້າໄປນີ້ຕ້ອງລະວັງເດ້ນີ້ເນາະ ເນາະ. ໂດຍ. ຫາກຍັງແຕ່ຫ້ອງນ້ຳນີ້ແຫຼະບັດນີ້ເນາະ. ໂດຍ. ເອົາເນາະ ລຸ້ນເບິ່ງຢູ່ວ່າທາງຜູ້ໃຫຍ່ໃຈດີເພິ່ນຊິໃຫ້ປູກສ້າງຫ້ອງນ້ຳກ່ອນບໍ່. ໂດຍ. ເນາະ ເພາະວ່າເຂົ້າຫ້ອງນ້ຳຊ່ວງໜ້າຝົນນີ້ບໍ່ມີທາກບໍ່ລະແຖວນີ້? ໂດຍ. ມີບໍ່ທາກ? ທາກຈັບນະ. ໄປຢູ່ ຮະ? ຢູ່ພຸ້ນນະມີບໍ່ທາກ? ບໍ່ມີ. ໂຕທາກໃດ? ບໍ່ຮູ້. ບໍ່ຮູ້. ໂຕຄືປິງຫັ້ນນະ? ບໍ່ມີ. ບໍ່ມີເນາະ ຕ້ອງເຂົ້າແຖວຫໍພຸ້ນເນາະຈຶ່ງມີເນາະ. ເຂົ້າປ່າກໍແລ່ນເຂົ້າພຸ້ນແຫຼະພີ່ນ້ອງເນາະ. ໂດຍ. ປ່າທີ່ອ້າຍເວົ້າມື້ນັ້ນຈັກ ໄອ້ຫັ້ນຈັກ. ໂດຍ ແນ່ນອນ. ເຂົ້າໄປຫັ້ນ ນັ້ນ ໂຕໃຜໂຕມັນພີ່ນ້ອງເນາະ. ໂດຍ. ລະວັງໂລດ ໃຜດວງດີກໍລອດ ໃຜດວງບໍ່ດີກໍຢຽບບອມໄປ. ໂດຍ. ເນາະ ເປັນປ່າແບບປ່າສະຫງວນເດ້. ໂດຍ ເອົາປ່າສະຫງວນ ສະຫງວນໄວ້ເດ້ ຊາວບ້ານສະຫງວນໄວ້ເນາະ. ໂດຍ. ເບິດໃນໝູ່ບ້ານນີ້ມີຫ້ອງນ້ຳຈັກເຮືອນລະ? ໂອ້ໂຫ ກະວ່າ ບາງເຮືອນຄົນເຂົາມີເຂົາກໍເຮັດ ບາງເຮືອນບໍ່ມີເຂົາກໍບໍ່ໄດ້ເຮັດ. ໂດຍ ເນາະ ຄືເຮົາບໍ່ມີເຮົາກໍອາໄສປ່າໄປກ່ອນ. ໂດຍ. ເນາະ ເພິ່ງພາທຳມະຊາດວ່າຊັ້ນຊະ. ໂດຍ. ເນາະ ເນາະ ເອົາ ກະໄດ້ເປັນກຳລັງໃຈໃຫ້ນ້ອງເພິ່ນເນາະ ໃຫ້ນ້ອງເພິ່ນໂຊກດີໄດ້ຫ້ອງນ້ຳກ່ອນ ກໍຍັງໄຄໄດ້ ເພາະວ່າ ໄດ້ຫ້ອງນ້ຳກໍຄືເກົ່າ ບໍ່ມີນ້ຳ. ບໍ່ມີນ້ຳ. ໂດຍ. ເນາະ ກໍອາໄສນຳບ່າວເຈົ້າກ່ອນເນາະ ດຶງສາຍຢາງໄປ. ໂດຍ. ເພາະຊັ້ນກໍເສຍຄ່າໄຟຊ່ອຍເພິ່ນເອົາເນາະ. ໂດຍ. ກໍບໍ່ເປັນຫຍັງຕິເນາະ. ໂດຍ. ບັດມີເງິນຂາຍໝອກຂາຍມັນ. ໂດຍ. ໄດ້ມັນຈຶ່ງປູກສ້າງເອົາ ເຮົາກໍໄດ້. ໂດຍ. ເອົາ ກໍຂໍໃຊ້ນຳເພິ່ນກ່ອນ ຊຸມື້ນີ້ກໍຂໍໃຊ້ນຳເພິ່ນເນາະ ເນາະລະ. ບໍ່ ໄປຂໍໃຊ້ນຳເພິ່ນຢູ່ໃນບ້ານນີ້. ອ້າວ ຄືບໍ່ຂໍໃຊ້ນຳເພິ່ນ? ແບບເພິ່ນຫາກະໃຊ້ເດ້ ແຕ່ແຖມນ້ຳເພິ່ນແບບເຂົາຕໍ່ສາຍໄຟມາຈາກເຂົາເຈົ້າ ແລ້ວຢ້ານບໍ່ແຮງ. ເນາະ. ໂດຍ. ປະມານນັ້ນພີ່ນ້ອງເອີຍ ເພິ່ນເຈາະນ້ຳຢູ່ພີ້ເທົ່າໃດກໍລະ? 6 ລ້ານ ຫຼືວ່າ 7 ລ້ານ ປະມານນີ້. ໂອ້ ໂຫ ຖືກກວ່າທາງນັ້ນເນາະ. ໂດຍ. ແມ່ນບໍ່? ເພິ່ນເຈາະໃຫ້ຊື່ໆ ບໍ່ຈັກ ທໍ່ເຮົາເອງບໍ່ຈັກ. ບໍ່ ເຂົາຊື້ໃຫ້ເບິດ ເພາະວ່ານ້າບ່າວຫາກໍເຈາະປີກາຍ. ໂອ້ ລົດເຈາະບ້ານໃດລະ? ບໍ່ຮູ້ຄືກັນ ທາງນ້າບ່າວຂ້ອຍໂທຫາ. ນີ້ເນາະ. ໂດຍ. ແຕ່ວ່າຄົນຮູ້ຈັກບໍ່ຈັກເນາະ? ກະບໍ່ຮູ້ນຳເພິ່ນຄືກັນ. ເຄີຍເຈາະ 18 ລ້ານ 19 ລ້ານຊີ້ເນາະ. ອ້າວ ໂຕແພງແຮງເລີຍ. ໂດຍ. ກັບຢູ່ໃນອັນເຮືອນພັກເນາະ ທີ່ເຄີຍພັກເມື່ອກ່ອນ ທີ່ວ່າຍັງບໍ່ມີເຮືອນເຊົ່າຫັ້ນນະ ພີ່ນ້ອງເນາະ. ໂດຍ. ເພິ່ນເຈາະນ້ຳບາດານກໍ 19 ລ້ານຄືກັນ ເພິ່ນກໍພ້ອມໃຊ້ ພ້ອມໃດ ພ້ອມຫຍັງເລີຍເນາະ ເປັນລົດໃຫຍ່. ໂດຍ. ເນາະ ເປັນແບບລົມເປົ່າເອົາເລີຍນະ. ໂດຍ. ເນາະ ໂອ້ ເຂົາຖືກກົດລາຄາບໍ່ ຫຼືແນວໃດເນາະ. ໂດຍ. ເອົາ ຈັ່ງໃດກໍຕາມແຕ່ພີ່ນ້ອງເນາະ ລຸ້ນເບິ່ງນຳກັນຕື່ມອີກ ວ່າຊັ້ນຊະເນາະ. ອ້າວ ໂຕ ມາແລ້ວບາດນີ້ເນາະ. ໂດຍ. ອຸນຫະພູມເລີ່ມກັບມາອີກແລ້ວບາດນີ້. ໂດຍ. ເນາະ ເມື່ອວານນີ້ມາແລ້ວຍັງໝຸ່ນປ່າໄປຢູ່ ບາດມາມື້ນີ້ສະອາດສະອ້າງ ເຫຼືອແຕ່ທາງນີ້ເນາະ ຄ່ອຍເຮັດໄປໂລດລະເນາະ. ຕອນແລງອີກ ຕອນແລງອີກ ແບບມັນຮ້ອນແຮງ. ແມ່ນເນາະ ຄ່ອຍໆເປັນຄ່ອຍໄປ ວ່າຊັ້ນຊະ. ໂດຍ. ຕັດ ກໍຫານ້ອງເລີກມາໂຮງຮຽນກໍໃຫ້ນ້ອງໄດ້ຄົນລະໄມ້ລະມື. ໂດຍ. ຊ່ອຍກັນຫຼາຍໆເດີ. ໂດຍ. ເນາະ ທາງລະບ່າວໄປທາງອື່ນກ່ອນບາດນີ້ເນາະ. ໂດຍ ໂດຍ ຂອບໃຈເດີ. ໂດຍເນາະ ຂໍໃຫ້ອ້າຍເດີນທາງປອດໄພ. ໂດຍ. ຂໍໃຫ້ອ້າຍລ່ຳໆລວຍໆ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໂດຍເນາະ ຂໍໃຫ້ສົມຄວາມປາດຖະໜາ ຂໍໃຫ້ພະເຈົ້າອວຍພອນເດີ. ສາທຸ ນ້ອງເພິ່ນ ພີ່ນ້ອງເນາະ. ໂອ້ຍ ພອນດີຂະໜາດເລີຍເນາະ. ໄປກ່ອນເນາະ ພົບພໍ້ກັນຄ່ຳໆພຸ້ນແຫຼະ ພີ່ນ້ອງ ທາງເຮົາຊິເຂົ້າມາໃໝ່. ໂດຍເນາະ. ປາດໂທ້ ພີ່ນ້ອງເນາະ ກະເຕົາ ກະເຕົາລຶ ກະເຕົາລຶນັ້ນລະເນາະ. ເອົາຢືມລົດທາງລຸງເຮີມເພິ່ນມາ ພີ່ນ້ອງ ລອບນີ້ເຮົາບໍ່ເພີ່ມເອົາລົດຂຶ້ນມາເນາະ. ທີມງານກໍຈັກໄປໃສເບິດ ບໍ່ເຫັນເລີຍເນາະ. ເອົາ ພົບພໍ້ກັນຄລິບໜ້າ ພີ່ນ້ອງ. ຄລິບນີ້ໄປແລ້ວ ພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ຄົນ. ສະບາຍດີເຈົ້າ.